ເຮົາເດີນທາງມາຮອດສະຖານີລົດໄຟແລ້ວທຸກຄົນນີ້. ເຮົາເອົາລົດຈັກມາຈອດໄວ້ນີ້ ຈອດຂ້າມຄືນນີ້ ຈອດຂ້າມຄືນເນາະ. ລາຄາກໍບໍ່ໄດ້ແພງເດ້. ເຮົາກຳລັງຊິເຂົ້າໄປໃນສະຖານີກ່ອນ ຊິຮອດໂມງເຮົາລະ ເພາະວ່າ 1 ໂມງ 50 ນາທີແຫຼະ ບໍ່ແມ່ນ 12 ໂມງ 50 ນາທີ ທີ່ຮອດຄິວພວກເຮົານີ້ ມັນກະໜ້າຈະຮອດຄິວເຮົາ ກຳລັງຊິແຈ້ງ ປີ້ເຂົ້າໄປທາງດ້ານໃນແລ້ວແຫຼະນີ້. ສະດວກສະບາຍ ລາຄາກະບໍ່ແພງເດ້ ອັນຄ່າຝາກລົດຈັກກໍໄດ້. ໃຜມີລົດໃຫຍ່ກໍສາມາດມາຈອດໄວ້ຂ້າມຄືນໄດ້ນີ້. ຄົນກໍກຳລັງມາຫຼາຍຢູ່ ເພາະວ່າມັນຮອດເວລາລົດຊິອອກແລ້ວເດ້. ຍັງເຫຼືອອີກປະມານ 20 ນາທີແຫຼະເຈົ້າ. ເຮົາຊື້ປີ້ທາງອອນລາຍ ແຕ່ວ່າຄັນວ່າເຮົາບໍ່ໄດ້ຊື້ທາງອອນລາຍ ເຮົາກໍມາຊື້ຢູ່ນີ້ນີ້ ປ່ອງເບື້ອງຂວາມືນີ້. ຕອນນີ້ຄົນກຳລັງແຈ້ງປີ້ກັນຫຼາຍຢູ່. ເຂົາເຈົ້າຕໍ່ທຸກອັນນ່າ ທຸກຖ້ຽວເຂົາເຈົ້າຊິຕໍ່ກັນເປັນສອງຂະບວນ ສອງຂະບວນນະ ເພາະວ່າຄົນມັນຫຼາຍ. ຄັນບໍ່ຕໍ່ຍາມນີ້ມັນ ໂອ້ ກໍຖືວ່າມັນບໍ່ມີບ່ອນນັ່ງ ແອອັດ. ເຂົາເຈົ້າກໍເລີຍຕໍ່ເປັນສອງຂະບວນ ຄືມີ 10 ກວ່າຕູ້ ຂະບວນໜຶ່ງມີປະມານເກົ້າຕູ້ 17 18 ຕູ້ພຸ້ນແຫຼະນີ້. ດຽວເຮົາຊິເອົາຕົວໄປແຈ້ງປີ້ກັນເດີທຸກຄົນເດີ. ແຈ້ງປີ້ລຽບຮ້ອຍແລ້ວທຸກຄົນ. ພໍດີຄັນເຮົາເຂົ້າໄປປຶບກະຊິເລີ່ມເຂົ້າໄປຮອດຊານຊາລາ, ແຕ່ວ່າຕອນນີ້ເຮົາຍັງແຈ້ງປີ້ເຂົ້າສະຖານີນີ້ກ່ອນ ເຫັນບໍ່? ບ່ອນແຈ້ງປີ້ເຂົາເຈົ້າກໍມີສອງບ່ອນ ມີສອງບ່ອນ. ດຽວເຮົາກໍຊິເອົາກະເປົາເຮົາໄປເຂົ້າກວດ ເອົາກະເປົາເຂົ້າກວດຢູ່ນີ້ກ່ອນເນາະ. ນີ້ທຸກຄົນ ຮອດແລ້ວ ຮອດແລ້ວ ຮອດແລ້ວ. ໂອ້ ເຢັນໆໆໆ. ເອົາກະເປົາໄປແຈ້ງເຂົ້າທາງນີ້ ແລ້ວກໍອອກມາທາງນີ້ເນາະທຸກຄົນເນາະ. ຄິວຂອງເຮົາກໍຊິເປັນຄິວ 12 ໂມງ 54 ນາທີ 12 ໂມງ 54 ວຽງຈັນບໍ່ເຕັນທຸກຄົນ. ກໍຍັງເຫຼືອເວລາຢູ່ໜ້ອຍໜຶ່ງໃຫ້ເຮົາພັກຜ່ອນຢູ່. ລົດໄຟຂອງພວກເຮົາກະປັດຈຸບັນນີ້ເຂົ້າທຽບຊານຊາລາລຽບຮ້ອຍແລ້ວ, ເອົາສອງຂະບວນມາຕໍ່ກັນ ຍາວຢຽດ ຍາວຢຽດສຸດກາຍສະຖານີເລີຍນະດຽວນີ້. ນີ້ ຂະບວນນີ້ຄ່ອນຂ້າງວ່າຄົນຫຼາຍ ເພາະວ່າມັນ ສັງເກດເບິ່ງຕັ່ງນັ່ງ ເຫັນບໍ່? ສັງເກດເບິ່ງຕັ່ງນັ່ງນີ້ກໍຄື ເກືອບບໍ່ມີໝ່ອງຊິວ່າງໃຫ້ເຮົານັ່ງລະ. ແຕ່ວ່າພວກເຈົ້າຮູ້ບໍ່? ຂະບວນຍາວແບບນີ້ນີ້ ເຂົາເຈົ້າຊິໃຫ້ແຈ້ງປີ້ໄວເນາະ ເພາະວ່າຕູ້ທີ່ຂ້ອຍນັ່ງຄືຕູ້ເບີ 11 ຕູ້ເບີ 11 ນີ້ບໍ່ແນ່ໃຈວ່າຕ້ອງລ້ຽວຂວາບໍ່? ມັນສອງຂະບວນ ມັນຕ້ອງໄດ້ຍ່າງໄກເດ້. ນີ້ ປັດຈຸບັນນີ້ກໍຄືເລີ່ມມີຄົນໄປຕໍ່ແຖວລະ ໄປຕໍ່ແຖວຕໍ່ຄິວລຽບຮ້ອຍແລ້ວທຸກຄົນ. ຄັນໂຊນນັ້ນກໍຊິເປັນໂຊນ VIP ໂຊນ VIP ພຸ້ນ ຈະເປັນຫ້ອງ VIP ລາຄານີ້ກໍເປັນລ້ານພຸ້ນລະ. ເຂົາເຈົ້າມີເສີບກາຟົງກາເຟ ເສີບໝາກໄມ້ພ້ອມ. ຂອງເຮົາຄື 482. ນະ 482 ວຽງຈັນບໍ່ເຕັນ 12 ໂມງ 54 ນາທີ ແລ້ວກໍມີ 486 ສະເພາະວຽງຈັນຮອດຫຼວງພະບາງ ໂຕນີ້. ອໍ ມັນມີສະເພາະຖ້ຽວຫຼວງພະບາງຫາວຽງຈັນໂດຍສະເພາະ ແລ້ວກໍຈະມີວຽງຈັນຫາບໍ່ເຕັນ ແລ້ວກໍຈະມີວຽງຈັນຄຸນໝິງ. ແຕ່ວ່າເຮົາຊິບໍ່ໄປ ໃຫ້ຄົນອື່ນເຂົາເຈົ້າໄປ ໃຫ້ຄົນອື່ນເຂົາເຈົ້າໄປຖ້າລົດ. ເຮົາຊິນັ່ງຢູ່ອີກຈັກໜ້ອຍໜຶ່ງກ່ອນ ເພາະວ່າເຮົາໄປຕໍ່ຄິວ ເຮົາກໍຊິໄດ້ຢືນ ເຮົາຊິໄດ້ຢືນດົນຫັ້ນນະ. ຄັນໄປຕໍ່ຄິວກໍຢືນດົນ ເພາະວ່າເຂົາເຈົ້າໃຫ້ໄປຕໍ່ຄິວ ແລ້ວກໍບໍ່ແມ່ນວ່າເຂົາຊິເປີດເລີຍເດ້. ໄປຕໍ່ຄິວແລ້ວກໍຍັງຊິໄດ້ນັ່ງຢູ່ ໄດ້ນັ່ງຢູ່ ໄດ້ຢືນຢູ່ດົນເຕີບເດ້. ເຮົາກັບແບບກະທັນຫັນ ເຮົາຮູ້ຂ່າວມື້ວານນີ້ເນາະ ແລ້ວກະມື້ວານນີ້ກະຊື້ປີ້ເລີຍ ຊື້ປີ້ມາເລີຍ ວ່າຊິເມືອຕອນແລງ ກະມັນມືດມັນຄ່ຳແລ້ວ ມັນຊິລົບກວນຜູ້ອື່ນ ຜູ້ຊິໄປຮັບເຂົາ ແຕ່ວ່າເຮົາກະເມືອຕອນສາຍ ເບິ່ງຊິ ເຮົາເອົາລົດຈັກມາຈອດໄວ້ສະຖານີທຸກຄົນ ຄົນກຳລັງມາກະມີ ຄົນຢູ່ໃນນີ້ກະຫຼາຍ ຄິດເອົາວ່າ 18 ໂບກີ້ ປະມານ 18 19 ຕູ້ນີ້ແຫຼະ ໜ້ອຍສຸດຄື 19 ຕູ້ ຕູ້ໜຶ່ງນີ້ບໍ່ແມ່ນເປັນ 100 ບໍ່ ຄັນບໍ່ແມ່ນ 100 ກະຊິປະມານ 70 ຄົນ ຄັນວ່າໂຕລົດຊ້ານີ້ຕູ້ເປັນ 100 ປາຍພຸ້ນເດ້ 17 18 ຕູ້ກະຄູນເອົາ ສົມຄວນວ່າຖ້ຽວໜຶ່ງເທົ່າໃດ ແຕ່ວ່າປາກົດວ່າຊ່ວງສອງສາມມື້ນີ້ມັນບໍ່ຕິດ ຄົນບໍ່ຫຼາຍ ເຮົາຊື້ບັດຈອງຕົວ ເຮົາຊື້ບັດຈອງຕົວຢູ່ທີ່ນະ ອັນນັ້ນນະ ແອັບນະ ປົກກະຕິນະ ຄັນຈອງ ເຮົາຈອງມື້ວານນີ້ ຊິໄປມື້ນີ້ມື້ອື່ນນີ້ບໍ່ໄດ້ລະ ຕ້ອງຈອງລ່ວງໜ້າສີ່ຫ້າມື້ ແຕ່ວ່າຊ່ວງສອງສາມມື້ນີ້ມັນຄືວ່າມີຕັ່ງວ່າງຫຼາຍ ໂດຍເປັນນຳເຂົາເຈົ້າຕໍ່ສອງຂະບວນໃສ່ກັນ. ຫວ່າງກີ້ນີ້ຄົນເຕັມຢູ່ນີ້ກໍພາກັນໄປຕໍ່ແຖວກັນ ໂອ້ຍ ມື້ນີ້ກໍວັນທີ 5 ລະພວກເຈົ້າ ອີກສີ່ຫ້າມື້ກໍຊິເຂົ້າຊ່ວງປີໃໝ່ແລ້ວເດ້. ປົກກະຕິແຕ່ລະປີຍາມນີ້ນີ້ມັນຕ້ອງເຕັມ ອາດຈະບໍ່ມີປີ້ໃຫ້ເຫຼືອ ແຕ່ວ່າມັນເຫຼືອ. ມາເບິ່ງວ່າອີກສາມສີ່ມື້ເຂົ້າເຂດວັນທີ 9 ວັນທີ 10 ເນາະ ມັນຄົງຈະແອອັດກັນກວ່ານີ້ ເພາະວ່າບຸນປີໃໝ່ລາວເດ້ ຄົນກໍທາງໃຕ້ກໍຂຶ້ນໄປທາງຫຼວງພະບາງພຸ້ນຫຼາຍ. ລົ້ນລະ ລົ້ນລະ ຄົນນັ່ງກໍຍັງມີ ຄົນຢືນກໍເຕັມ. ພໍລໍຖ້າຊຸມນີ້ອອກໄປ ເຮົາຈຶ່ງລົງໄປ ເຂົ້າໄປແຈ້ງປີ້ກໍໄດ້. ເປີດແລ້ວ ເປີດແລ້ວທຸກຄົນ ເປີດປະຕູແລ້ວ ຄົນກຳລັງເຂົ້າໄປ. ເຮົາກໍນັ່ງຖ້າກ່ອນແປັບໜຶ່ງ ເຮົາກໍຊິແລ່ນນຳກົ້ນເຂົາ ເພິ່ນໃຫ້ເຂົ້າໄປຮອດເຄິ່ງໜຶ່ງກ່ອນ. ດຽວຊິພາທຸກຄົນໄປເບິ່ງບ່ອນເຂົາເຈົ້າແຈ້ງປີ້ເຂົ້າ. ເຮົາກໍຊິປ່ອຍໃຫ້ເຂົາໄປກ່ອນທຸກຄົນ. ຂະໜາດເຂົ້າໄປເຄິ່ງໜຶ່ງແລ້ວນະນີ້ ເຂົ້າໄປເຄິ່ງນ້ອຍແລ້ວເດ້ ແຕ່ຍັງອີກຄວາມຫຼາຍບໍ່ນີ້. ໂອ້ ທຸກຄົນເບິ່ງແມ ນີ້ ພະນັກງານເຂົາເຈົ້າເຝົ້າສາມສີ່ຄົນພຸ້ນນະ. ດຽວເຮົາກໍຊິເຂົ້າໄປນີ້ແຫຼະ ດຽວໃຫ້ຄົນເຂົ້າໄປໝົດກ່ອນ. ນີ້ ໂຕນີ້ຄືໝ່ອງທີ່ເຂົາເຈົ້າຕໍ່ກັນເນາະ ມີສອງຂະບວນຕໍ່ກັນ ຂະບວນໜຶ່ງມີປະມານແປດຕູ້ ເກົ້າຕູ້. ໂຕນີ້ເບີ 9 ຂອງເຮົາເບີ 10 ຕ້ອງໄປທາງນີ້ນີ້ ເບີ 10 ນີ້ຕ້ອງໄປທາງນີ້ນີ້. ມັນມີສອງເບື້ອງເດ້ ທຽບທ່າກັນສອງຄັນ. ຄັນວ່າມີຄັນໜຶ່ງທຽບຢູ່ພຸ້ນ ກໍລົງຄັນໄດເລື່ອນນີ້ ແລ້ວລອດພື້ນໄປ ແລ້ວກໍອອກໄປເບື້ອງນັ້ນ. ຍາວໆ ຂະບວນນີ້ຍາວ. ດຽວເຮົາໄປຕໍ່ແຖວກັນແຈ້ງປີ້ລົງເລີຍ. ແຈ້ງປີ້ລຽບຮ້ອຍແລ້ວທຸກຄົນ 9 ຫາ 16 ທາງນີ້ ເຮົາຕູ້ເບີ 11 ລ້ຽວຂວາ ລ້ຽວຂວາ ລ້ຽວຂວາ. ເບິ່ງພຸ້ນນະ ຄວາມຫຼາຍ ປາດໂທ້ 11 ກໍພຸ້ນຊັ້ນລະຕົວະທຸກຄົນ. ອັນນີ້ເບີ 9 10 11 ນີ້ໆໆ ນີ້ ອັນນີ້ຄືສະພາບບັນຍາກາດເດີທຸກຄົນເດີ. ທາງນີ້ກໍຫຼາຍຄົນເຂົ້າໄປນີ້ເຄິ່ງຫຼາຍແລ້ວ ລະຄົນກຳລັງຍ່າງເຂົ້າມາອີກຕື່ມນີ້ ຄວາມຫຼາຍນີ້ພຸ້ນ ພຸ້ນນະ. ໂອ້ ສອງຂະບວນຕໍ່ກັນເລີຍ. ໂຕນີ້ຕູ້ເບີ 10 ເບີ 11 ນີ້. ເຮົາໄປຊ້າຊີ້ກໍດີແຫຼະ ຄົນຍັງບໍ່ຍາດ. ຄັນເຮົາມາໄວນີ້ ຄົນກໍຊິໄປແອກັນຢູ່ໃນຕູ້ຫັ້ນ ຊອກຫາໝ່ອງນັ່ງຕົນເອງນະ ເນາະ. ນີ້ ເບີ 11 ຖືກຕ້ອງແລ້ວນີ້ ເບີ 11 11F. ສະບາຍດີຜູ້ສາວ. ນີ້ໆ ໂອ້ ຕູ້ ຕູ້ນີ້ສ່ວນໃຫຍ່ຄົນຫາໝ່ອງນັ່ງໄດ້ລະ ຍັງເຫຼືອເຮົາ. ດຽວໄປຫາລອງເບິ່ງກ່ອນເດີ. ນີ້ທຸກຄົນ ຮອດແລ້ວ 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 ຮອດແລ້ວ. ໂອ້ຍ ໄດ້ນັ່ງ ຫັນຫຼັງກັບ ວິນຫົວແລ້ວເນາະບັດນີ້. ໂອເຄທຸກຄົນ ຮອດແລ້ວ ຮອດແລ້ວ ຮອດແລ້ວ. ບໍ່ຄ່ອຍແອອັດປານໃດດອກ ເພາະເຂົາເຈົ້າຕໍ່ສອງຂະບວນເດ້ ເຂົາເຈົ້າຕໍ່ສອງຂະບວນ. ແຕ່ວ່າຖາມວ່າຄົນຫຼາຍບໍ່? ຫຼາຍ ຫຼາຍ. ຖ້ຽວໜຶ່ງນີ້ ໂອ້ ຫຼາຍພັນ. ກະຄລິບນີ້ກໍເອົາໄວ້ສ່ຳນີ້ກ່ອນເດີ ເອົາໄວ້ສ່ຳນີ້ ແລ້ວກໍພໍ້ກັນຢູ່ຫຼວງພະບາງ ບາດເຮົາລົງ ແລ້ວກໍຊິຖ່າຍທຳຕໍ່ໄປວ່າ ເວລາທີ່ເຮົາບໍ່ມີລົດມາຮັບ ເຮົາຊິເອົາລົດໃສໄປເຂົ້າໃນເມືອງລາຄາເທົ່າໃດ. ດຽວເຈີກັນໃໝ່ເນາະ.